ບໜຶ່ງເນາະ ທີ່ແຖວວ່າ ເຮົາຊິມາສອນກິນປາແຊລມອນກັບວາຊາບິກັນເນາະ ກິນຈັ່ງໃດບໍ່ໃຫ້ມັນທໍລະມານ. ອັນນີ້ແຊລມອນ ແລ້ວເຮົາກໍເອົາວາຊາບິພໍປະມານ. ສັ່ງຕື່ມກໍໄດ້ ສັ່ງແຍກກັນ. ພວກເພິ່ນ ພວກເພິ່ນສັ່ງສາຫຼ່າຍຍຳອີກວ່າ. ແລ້ວຫຼັງຈາກນັ້ນເຮົາກໍເອົາມາຈິ້ມໃສ່ສະອິ້ວ ສະອິ້ວກໍຈິ້ມຕາມມັກໂລດ ຕາມມັກ ແລ້ວກໍຍັດໃສ່ປາກ. ເວລາກິນວາຊາບິມັນຈະແສບໆປາກ ແສບຄໍໜ້ອຍໜຶ່ງ ເຮົາກໍຫາຍໃຈເຂົ້າໄປສູດເລິກໆ. ຄ່ອຍໆຫຍ້ຳ ແລ້ວມັນຈະບໍ່ເຮັດໃຫ້ເຮົາສຳມັກເນາະ. ບາງຄົນກິນແບບ ກິນເຂົ້າໄປແລ້ວກຶກໆ ຫຍ້ຳໆໆໆ ແລ້ວຫາຍໃຈບໍ່ທັນ ແລ້ວກໍສຳມັກ. ຄ່ອຍໆຫຍ້ຳ ຄ່ອຍໆຫາຍໃຈ ແລ້ວມັນກໍຈະບໍ່ສຳມັກ ແລ້ວບໍ່ສຳມັກ. ແຊບ ກິນແລ້ວຕິດ ກິນໄດ້ບໍ່ດີເນາະ ເພາະວ່າເປືອງ. ສຸເອີຍ ບໍ່ໄດ້ກິນຊຸບມິໂຊະ. ມີອັນໃດວະ? ອຸດົງເຢັນເບິ່ງ. ອຸດົງມັນຮ້ອນ. ອັນນີ້ແມ່ນອຸດົງເຢັນເຈົ້າ. ຄົນບໍ່ເຄີຍສະແຕັກສັ່ງ. It's not good. No, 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 no. ວິທີກິນຊາ ເອີຍ ບໍ່ແມ່ນ ກິນແກງ ຊຸບ ຫຼືວ່າແກງ. ເອົ້າ ກໍແກງກັບຊຸບອັນດຽວກັນ. ຈັບຖ້ວຍມາ ດູດແຮງໆ ແຮງເອົາໄດ້ແຮງແຊບ.